ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຄລິບນີ້ກໍຕໍ່ຈາກຊ່ອງໃຫຍ່ພີ່ນ້ອງເອີຍເນາະ ຕໍ່ຈາກຊ່ອງ BN ຊາວລາວ. ຄລິບນີ້ເຮົາມາລຸ້ນເບິ່ງວ່າມີຜູ້ໃດຊິເຂົ້າປ່າເນາະ. ຕອນນີ້ອ້າຍວາດເຮົາກະຈອບໆມອງໆເດ້ພີ່ນ້ອງເອີຍ. ເພິ່ນວ່າຊິໄປແລ້ວມາເຫັນນ້ອງຈອມຕື່ນຂຶ້ນກໍແມ່ນບໍ່ໄປພີ່ນ້ອງເນາະ. ນີ້ກຽມເຄື່ອງລະ. ໂອ້ ອັນນີ້ກຽມເຄື່ອງແລ້ວເດີ. ຊີວິດເອີຍ ຊີວິດເອີຍ. ເອີຍ ບໍ່ມີຖົງເປ້ ໃຊ້ຖົງເສື້ອ. ໄປດູແລອ້າຍຍົງໃຫ້ດີເດີ ຢ່າຮ້າຍຢ່າຕີເດີ. ໂອ້ ບໍ່ຮ້າຍບໍ່ຕີແຫຼະ ຮັກກັນ ຮັກກັນເນາະ. ແຍງແຈງເບິ່ງຮັກກັນ ຈັກກັນແຍງແຈງເບິ່ງແມ່ນບໍ່? ກໍໄປກໍໄປນຳ ມາກໍມານຳ ນອນກໍນອນນຳ ບໍ່ປະບໍ່ຫ່າງແຫຼະ ເນາະ. ສະໄດອັນ ຈັກຄົນຊິເມືອປ່ານຳຊຸດນີ້ນະ? ຮະ? ຈັກຄົນຊິເມືອປ່ານຳຊຸດນີ້ນະ? ຈະໄດ້ແມ່ເຖົ້າມີ ເຂົ້າໄປໄວ້ແລ້ວເດີ ເຂົ້າກິນໄປໄວ້ລະ. ອາຍົງ ອັນນັ້ນບໍ່? ອີມຸກຢູ່ເຂດໃດ? ຢູ່ພຸ້ນ ນະ ຢູ່ບ່ອນກິ້ວອັນນັ້ນ ຢູ່ນຳພໍ່ ນຳພໍ່. ໄທ ຢູ່ນ້ຳພື້ນເນາະ. ອໍ ຢູ່ຫ້ວຍນ້ຳຊົງ. ອໍ ຫ້ວຍນ້ຳຊົງ ເຈົ້າລົງ. ອໍ ບ່ອນເພິ່ນລົງຫາຊຸດນັ້ນນະ. ມີນາງຕິກ ບຸນຫຼອດ ສາວລີ ແມ່ເຖົ້າມີ ແມ່ເຖົ້າແພດ ພໍ່ເຖົ້າຈັນ ຫົກຄົນ ເຈັດກັບນາງເຕົ້າ ພີ່ນ້ອງເອີຍ. ມີປາໃກ້ເຄິ່ງລະດຽວນີ້. ຂຶ້ນພູ. ລູກບໍ່ເມື່ອຍນະຂຶ້ນພູ? ບໍ່ເມື່ອຍ. ອໍ ໃສ່ຄອບບັກເທ່ໆ ມາລອບໜ້ານີ້ຂາດໝົດເລີຍເຄື່ອງນີ້. ແນວຄິດນີ້ເຮົາຮູ້ລະພີ່ນ້ອງເອີຍ ເພາະຫຍັງບາງຢ່າງທີ່ເຂົາເຈົ້າບໍ່ ມັນຍັງບໍ່ທັນໄດ້ສົມໃຈ ກໍຄືຕ້ອງຢາກໄດ້ນ້ອງຈອມໄປນຳເນາະ ບ່າວນຳຈະຄຸມດູແລທີ່ສຸດພີ່ນ້ອງເອີຍ. ຄຸມດູແລໃຫ້ໄດ້. ເຂົ້າກໍໃຫ້ແລ້ວ ເຄື່ອງກໍໃຫ້ແລ້ວ ຊິດູແລໃຫ້ຈົນທີ່ວ່າເຂົາໄປເອງພີ່ນ້ອງເນາະ. ຈະບໍ່ບັງຄັບ ຈະບໍ່ຫຍັງເຮົາ ແຕ່ວ່າຈະຕິດຕາມເບິ່ງອາການຂອງເຂົາເຈົ້າເນາະ. ເພາະໝໍນີ້ຄືມີບາງຢ່າງທີ່ສິງຮ່າງຂອງທຸກຄົນທີ່ມັນຢາກໃຫ້ໄປນຳພີ່ນ້ອງເອີຍ. ເຄີຍຈວບມາແລ້ວເທື່ອໜຶ່ງຢູ່ຫ້ວຍມຽງພີ່ນ້ອງເອີຍ. ເດີ ກິນເລີຍລູກ. ນີ້ນະ ກິນເຂົ້າກ່ອນນະ. ກິນຊີ້ນໄກ່ ແມວເຂົາກັດ. ໂອ້ ແມວກັດຄໍນີ້ນະ. ແມວກັດຄໍ. ຖ້າພີ່ນ້ອງ ມີແມວໂພງໂຕໃຫຍ່ໆດຳໆນັ້ນເນາະ. ນີ້ ບາດໜຶ່ງແມວໂຕນີ້ກໍໄປວັບແຫຼະ ມັນກັດຖິ້ມເບິດພີ່ນ້ອງເອີຍ. ມັນໄປການໂຕໃດນີ້? ລູກບໍ່ການເດ້ພີ່ນ້ອງເອີຍ. ໂຕໃຫຍ່ໆ ໄກ່ຫຍັງກໍລູກກັດໝົດ ບ່າວບຸນນຳມຶນໝູນເສັດເລີຍພີ່ນ້ອງເອີຍ. ແມວປ່າ. ແມວປ່າຫັ້ນແຫຼະລູກ. ລູກກໍເຫັນນະ ໂຕດຳໆນະ ມັນຮ້ອງຄືກັບເສືອນີ້ກໍເນາະ ງາວ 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 ພີ່ນ້ອງເອີຍ. ມັນຈັບ ບໍ່ໄດ້ນະ ມັນກລັດ ມັນກລັດ ມັນຈັບບໍ່ໄດ້ ມັນກລັດ ມັນລັກ ພີ່ນ້ອງເອີຍເນາະ. ໂອ້ ມັນກລັດແທ້ໆບໍ່? ຫຼືຍັງບໍ່ກັບເຂົ້າເດ້? ກັບເຂົ້ານຳເມື່ອຍ ຈັບບໍ່ໄດ້ ມັນກລັດ. ມັນກລັດ ມັນຈັບບໍ່ໄດ້ ມັນກລັດ ກລັດແປວ່າມັນລັກ ມັນແຮ່ຫັ້ນນະ ພີ່ນ້ອງເອີຍ. ໂອ້ຍ ເອົາ ເຈົ້າສອງອັນ. ຊິລອດແຕ່ນາງເຕົ້າແຫຼະ ພີ່ນ້ອງເອີຍ. ລອດສ່ຳໃດເອົາສ່ຳນັ້ນ. ເອົາກິນ. ລູກບໍ່ຊວນເອື້ອຍໄປນຳຕິ? ບໍ່ຊວນເອື້ອຍເຈົ້າໄປນຳຕິ? ມັນບໍ່ໄປ. ບໍ່ໄປກໍນຳ ໄປແຕ່ປູ. ລູກເຈົ້າບໍ່ໄປແລ້ວເນາະ ຢູ່ນຳແມ່ລີເນາະ ຢູ່ນຳພໍ່ນ້ຳ ຢູ່ນຳແມ່ນົກ. ມັນກໍເປັນສາວແລ້ວ. ໄປແຕ່ປູ ຫ້າມື້ ເຈັດມື້ ເກົ້າມື້. ມາແລ້ວໄດ້ຫຼາຍແລ້ວ ມາຫາອີ່ພໍ່ພາໄປຂາຍເອົາເງິນເດີ ໃຫ້ມັນໄດ້ເດີ ຊື້ຖ່ານ ຊື້ໂຄມໃຫ້ແລ້ວ ໃຫ້ມັນໄດ້ຫຼາຍໆເດີ. ສັນສະຮັບນະ ສ້າງສັນມາຮັບນະ ແຕ່ໃສ່ກະຮອກ ໃສ່ກະຍອດເອົາກະຮອກເດີ. ເຈົ້າເບິ່ງຖືກຫຼາຍໂຕມາຂາຍ. ໃສ່ລະໂຕມາຂາຍເອົາ. ຈັກຍອດບຸນເລີຍ. ມັນກັນແນວຊື້ບໍ່ກັບດອກ. ມັນຫ່ວງເຂົາ. ອີ່ມລະ. ເປີດດູນ້ຳອອກບໍ່ລູກ? ໂອ້ ນ້ຳຍັງອອກຢູ່ເນາະ. ນາງຕິກ ຄິດຫຍັງເນາະນາງຕິກ? ພີ່ນ້ອງ ຈົບຄລິບກັນສ່ຳນີ້ກ່ອນພີ່ນ້ອງເອີຍເນາະ. ມາຕິດຕາມເຝົ້າວ່າເຂົາເຈົ້າຊິອອກໄປຈັກຄົນເນາະ. ເຄື່ອງຫັ້ນກໍ ດຽວບ່າວບຸນນຳຈະຈັດແຈງພີ່ນ້ອງເອີຍເນາະ ຈັດແຈງເຮັດສ້າງໃສ່ໃໝ່ເນາະ. ເພາະວ່າເຄື່ອງບໍລິຈາກເຮົາຕອນນີ້ກໍຄືວ່າຫຼັງຈາກຕອນເຮັດງານພີ່ນ້ອງ ເອົາມາປະໆເນາະ. ດຽວນີ້ກໍມີບັນດາຄົນທີ່ເພິ່ນມາຂໍແດ່ ເຂົ້າມາໃຈແດ່ພີ່ນ້ອງ. ກໍຈະໄດ້ວ່າກັນຕອນຕໍ່ໄປ. ໂອ້ ໝາກໂຕນຫັ້ນໜ່ວຍໃຫຍ່ເຕີບນະພີ່ນ້ອງເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.